ເອົາລະ ສະບາຍດີ ສະບາຍດີເນາະທ່ານຜູ້ຊົມ. ມື້ນີ້ກໍຈະເປັນວັນທີ 8 ເນາະ ວັນແມ່ເນາະມື້ນີ້ ແຕ່ວ່າເຮົາຈະລອຍເມຍໄປຫາຜູ້ສາວ ແລະ ເຮົາຈະໄປເຊາະຫຼັກນ້ຳມັນເນາະ ດຽວນີ້ເນາະ ຈະໄດ້ບໍ່ໄດ້ເນາະ ໄປເບິ່ງນຳກັນເນາະ. ຕອນນີ້ເຮົາກໍໄດ້ຕຸກມາແລ້ວຕອນນີ້ ແຕ່ວ່າຍັງສາຍ. ໂອ້ ຕົວໂຢກໍມີພ້ອມ ມີພ້ອມ ຕົວໂຢກໍໄດ້ເນາະ. ບັດນີ້ເຮົາຕ້ອງໄປຊອກຫາລົດກ່ອນບັດນີ້ ມີບໍ່ມີໃຫ້ເຮົາ ທ່ານຜູ້ຊົມ. ໂອ້ຍ ໄຂ່ຕົວແຮງກໍວ່າ. ເອົາລະເນາະ ຕອນນີ້ເຮົາກໍມາເຈີລົດຄັນໜຶ່ງຢູ່ຫ້ອງນ້ຳ ແຕ່ວ່າເຮົາຈະຄ່ອຍ ເຮົາຈະບໍ່ເວົ້າດັງເນາະ ທ່ານຜູ້ຊົມ. ວິທີຫຼັກນ້ຳມັນເນາະ ຂອງເຮົາ. ຫຼັງຈາກເຮົາໄດ້ນີ້ ບໍ່ຈຸ່ມບໍ່ຫຍັງເລີຍ ມີແຕ່ວ່າເຮົາບີບເນາະ. ດຽວນີ້ນ້ຳມັນມາແລ້ວ ດຽວເຮົາໄດ້. ເຮົາຈະໄປຫາຜູ້ສາວ ເຮົາກໍບໍ່ມີເງິນໃສ່ນ້ຳມັນລົດເນາະ ເຮົາກໍເລີຍຫາວິທີລັກ ໃຊ້ວິທີລັກເອົາ. ນັກເລງນ້ຳມັນ. ຕອນນີ້ເຮົາກໍໄດ້ມາເຄິ່ງຕຸກແລ້ວ ດຽວນີ້ເຮົາໄດ້ມາເຄິ່ງຕຸກແລ້ວ ເຮົາຈຶ່ງຈະເອົາເຕັມຕຸກນີ້ເລີຍ ດຽວນີ້ ເອົາອີກ ເອົາອີກກ່ອນ ຕົວນີ້ເນາະ. ດຽວນີ້ເຮົາຈະເອົາເຕັມຕຸກເລີຍເນາະ ດຽວນີ້ເນາະ. ໂອ້ຍ ໝົດ ຂອງເຂົາກໍໝົດແລ້ວ ໝົດແລ້ວ. ຕອນນີ້ກໍໄດ້ນ້ຳມັນມາເປັນທີ່ຮຽບຮ້ອຍເນາະທ່ານຜູ້ຊົມ. ເຮົາກໍໄປໃສ່ລົດເຮົາເລີຍບາດນີ້ເນາະ ມັນໄດ້ມາແລ້ວ. ອາດຈະໝານຜູ້ສາວບໍ່ໝານເນາະ ເພາະວ່ານ້ຳມັນກໍເຮົາລັກມາ. ຕອນນີ້ເຮົາກໍໄດ້ມາແລ້ວເນາະ ເຮົາຈະເອົາໃສ່ລົດເຮົາເລີຍເນາະ ດຽວນີ້ເນາະ. ທໍ່ດູດເຮົາຕ້ອງເອົາໄວ້ລັກທາງໜ້າ. ໄປ ຫຼັງຈາກທີ່ເຮົາໄດ້ນ້ຳມັນແລ້ວ ເຮົາກໍໄປເລີຍເນາະ. ມື້ນີ້ເປັນວັນແມ່ ແຕ່ວ່າເຮົາຕ້ອງເອົາໃຈຜູ້ຍິງເນາະ ດຽວນີ້ເນາະ ຕ້ອງເອົາໃຈ. ອົາລະ ຫຼັງຈາກທີ່ເຮົາໄດ້ນ້ຳມັນມາ ເຮົາກໍໄປເລີຍເນາະທຸກຄົນ. ໄປ. ຫຼັງຈາກທີ່ເຮົາຈະໄປ ເຮົາກໍດັບກິ່ນກ່ອນ ບາງເທື່ອໝານເນາະ ມື້ແລງເນາະ ເພາະວ່າເມື່ອເຮົາລອຍເມຍໄປແບບນີ້. ເອົາ ຄລິບລັກນ້ຳມັນເນາະ ກໍໃຊ້ເວລາໄປ 6 ນາທີເສດໆເນາະ ເພາະວ່າເຮົາກໍບໍ່ຊຳນານປານໃດເລື່ອງລັກນ້ຳມັນເນາະທ່ານຜູ້ຊົມ. ເອົາເປັນວ່າເຮົາຈະຈົບໄວ້ສ່ຳນີ້ເນາະ. ສະບາຍດີ.